ບຂົມ ອັນຫຼັກຄືໃບຂົມນີ້ແຫຼະ. ກຸ້ງເຕັ້ນ. ເຕັ້ນຢູ່ໃນທ້ອງ. ເຕັ້ນຢູ່ໃນທ້ອງ. ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາອີກແລ້ວທຸກຄົນ ຕາມເຄີຍເນາະ, ຕອນນີ້ເຮົາມາເດີນປ່າກັນ ບໍ່ຮູ້ວ່າຊິໄດ້ເປັນຫຍັງ ແຕ່ວ່າສາວຄູເພິ່ນຢາກເດີນປ່າເນາະ, ຢາກເດີນປ່າກາງຄືນ ເບິ່ງວ່າຊິເຫັນແມ່ນຫຍັງ ຊິໄດ້ແມ່ນຫຍັງເນາະ, ເພາະວ່າເຮົາຊິເດີນໄປຕາມລຳທານ ແລ້ວກໍ ອັນນີ້ແມ່ນຫຍັງສາວຄູ? ໃບຂົມ. ໃບຂົມຄືໃບເພ້ຍຟານ ວ່າດີຟານແຫຼະທຸກຄົນ ອັນນີ້ເນາະ. ເພິ່ນຊິເອົາກັບໄປຫຼວງນ້ຳທາ. ເອົາໄປຕອນນີ້ແມ່. ໂອເຄ ເຮົາຊິເດີນໄປເລີຍ ດຽວຊິເຈີແມ່ນຫຍັງ ຊິເຈີແມ່ນຫຍັງ ດຽວຊິຖ່າຍໃຫ້ທຸກຄົນໄດ້ເບິ່ງກັນເນາະ. ເຮົາຊິຈັບປູຈັບປາ ແລ້ວໄຕ່ໜູໄຕ່ຮອກແມ່ນຫຍັງ ໄຕ່ຕົວບາງແມ່ນຫຍັງໄປເນາະ. ແລ້ວຕິດຕາມໄດ້ກັບເລື່ອງລາວການເດີນທາງ ການເດີນປ່າໃນກາງຄືນເນາະ. ໄປ. ມີກິນໄດ້ແລ້ວ ຕັດແມ່. ຕັດ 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 ຕັດ. ບໍ່ເຄີຍໄປຕັດຢອດໄວ້ຈັກເທື່ອ. ລະວັງນະ. ນ້ຳກ່ອນ. ນ້ຳເປັນຫຍັງ? ຈະໄດ້ວ່າມີອັນນັ້ນ ມີຢອດມັນນີ້. ໂອ້ຍ ອັນແກ່. ໂອ້ຍ ກໍມີແລ້ວ. ເລີ່ມແກ່ແລ້ວ ແຕ່ມັນກໍມີ ເວລາເຂົ້າປ່ານີ້ ອັນນີ້ແຫຼະ ກິນດິບໄດ້ເລີຍ. ມັກກິນດິບອະ? ບໍ່ເຄີຍກິນ. ແກ່ແລ້ວຕິ? ຍັງ. ແມ່ນຫຍັງ ໂອດຫຍັງ? ໂອດຕ້ອງໃຫ້. ຖ້າບໍ່ຝົນ ຝົນບໍ່ເນາະ. ຝົນນີ້ຍາມກາງຄືນຈັ່ງໄດ້ຕາຍແລ້ວຊະ ໄມ່ໄດ້. ແມ່ນໜອງນ້ອຍຈິງຫວາ? ນີ້ເອົາໂຕຈັ່ງນັ້ນເດ້ ໂຕໃດ? ໂຕນີ້ ນີ້ໂຕເປັນຍອດໂຕນີ້ນະ. ອັນໃດ? ໂຕຈັ່ງນັ້ນນະ. ອັນນີ້. ບໍ່ ນີ້ນະ ແຕ່ຍອດມັນນະ. ເອີ ແຕ່ຍອດມັນ. ຍອດມັນກໍກິນນີ້. ກິນ ອັນນັ້ນແຫຼະແຊບນະ. ໝົກໃສ່ປາຕິ. ໝົກໃສ່ປາໃສ່ປູ. ກິນແຕ່ອັນນີ້ແມ່ມັນຫົກ ຊີວິດຄືກິນເລີຍ. ໃຫ້ເອື້ອຍໄປ. ອັນນີ້ບໍ່ໄດ້ກິນແລ້ວຕິ? ດີ ດີ ແກ່ໆ ກິນແລ້ວ. ດຽວໄປຫາມີລະ. ບໍ່ໄດ້ຫຍັງກໍເກັບໃບອັນນີ້ໄປ. ເກັບໃບອັນນັ້ນໄປຕົ້ມຂົມ. ຕາກໄວ້ກິນ 2 ປີ. ຕອນນີ້ຈຸດທີ່ເຮົາຢູ່ເນາະ ມັນຈະເປັນປ່າແກ່ທຸກຄົນນີ້ ກໍຂຶ້ນໄປນີ້ ແລ້ວກໍໂຕນີ້ກໍຈະເປັນຕົ້ນໄມ້ທີ່ລົ້ມຕາຍແລ້ວ ອັນນີ້ຄືກັນ ອັນນີ້ເຮົາຕ້ອງຜ່ານຕົວນີ້ເນາະ ລອດໃຕ້ອັນໄມ້ຕາຍນີ້ໄປ. ພະຄູເກັບອັນນີ້ຫວາ ເກັບກັບໄປຫຼວງນ້ຳທາ ເກັບຈົນຖົງເຕັມພຸ້ນແຫຼະ. ດີມ່ວນ ດີເນາະ. ເອົາກັນຄືນກໍມີຊິແນວ ມີແຕ່ເຮົາຈະເຫັນສັດທີ່ອອກຫາກິນກາງຄືນຊື່ ໆ. ບໍ່ມີສຽງສັດອີ່ຫຍັງເລີຍ. ເອົາໄປຊິໄດ້ມີຫຍັງກາງຄືນ. ເອົ້າ ສົມຄິດວ່າສຽງສັດອະໄລທຳໄມ? ບໍ່ມີເນາະ. ກາງຄືນບໍ່ນອນ ສັດໃດທີ່ບໍ່ນອນນັ້ນເນາະ ອອກຫາກິນງຽບໆ. ອັນນີ້ອ່ອນມັນນະກໍ ອັນນີ້ເອົາໄປໝົກໃສ່ປູ ຫຼືວ່າເອົາໄປແກງໃສ່ອັນແມ່ນຫຍັງເກາະ ແກງປາ ໂຕກົບແມ່ນຫຍັງກະສຸດຍອດເລີຍທຸກຄົນ ສຸດຍອດ ສຸດຍອດເລີຍ. ແຕ່ວ່າຕ້ອງເອົາປະໄວ້ຄ່ຳຄືນ ລະດູຢ່າງນີ້ແຮງຄັກ ແບບສຸກແລ້ວກິນມື້ດຽວມັນບໍ່ຄັກ ປະໃຫ້ມັນເຢັນກ່ອນແລ້ວກິນ ໂອ້ ສຸດຍອດ. ນີ້ຂະນະນີ້ ຕາກ້ອງນີ້ ເປັນປ່າແກ່ງ ທຸກຄົນເຫັນບໍ່ນີ້? ອັນເປັນຕົ້ນໄມ້ຍ້ອຍໆ ແລ້ວກໍອີກຕົ້ນໜຶ່ງຂຶ້ນໄປເນາະ ປ່າແກ່ ປ່າແກ່ ຕົວນີ້ແມ່ນໝົດເນາະ. ຕອນນີ້ຄືບັນຫາກໍຄືພໍດີມັນອັນນັ້ນເນາະ ມັນເດືອນມັນແຈ້ງໂພດ ແລ້ວກະສັດມັນຊິບໍ່ອອກມາຫາກິນ ກໍເລີຍບໍ່ເຫັນຫຍັງ ແຕ່ວ່າຕ້ອງພະຍາຍາມຕໍ່ໄປເລື້ອຍໆເນາະ ເພື່ອວ່າຊິໄດ້ເຫັນໂຕອີເຫັນມີຫຍັງບໍ່ ໂຕບາງມີຫຍັງບໍ່ ຫຼືວ່າໂຕລິງລຸມມີຫຍັງອອກຫາກິນຫັ້ນນະ ອາດຊິຖ່າຍໃຫ້ທຸກຄົນໄດ້ເບິ່ງກັນ ລອງໄປເບິ່ງ. ຮະ? ໂອ້ ໃຫຍ່ແທ້ຫວາ ຕົ້ນໄມ້ແບບນີ້. ຕົ້ນໄມ້ນີ້ສົງໄສຊາວບ້ານເຂົາໜ້າຈະປາດໄມ້ນີ້ເນາະ ປາດໄມ້ໄປຖາມບ້ານ ໄປຖາມເຮືອນ ມີຫຍັງເດີທຸກຄົນນີ້. ແຕ່ວ່າຄືເຂດຂອງເຂດນີ້ສາມາດນຳໃຊ້ໄດ້ເນາະ ແຕ່ວ່າຕ້ອງໄດ້ຮັບໃບອະນຸຍາດຈາກທາງອັນກົມປ່າໄມ້ ຫຼືວ່າກະສິກຳປ່າໄມ້ ເຂົາຈະແບ່ງໃຫ້ເນາະ ແບບເພື່ອເຮັດເຮືອນເນາະ ແຕ່ວ່າບໍ່ແມ່ນວ່າແບບເອົາໄປຂາຍແມ່ນຫຍັງ ຖ້າແບບເພື່ອກໍ່ສ້າງບ້ານເຮືອນແມ່ນຫຍັງນີ້ໄດ້ເນາະ ແຕ່ວ່າຊ່ວງນີ້ກໍໜ້າຈະບໍ່ໄດ້ແລ້ວແຫຼະ. ແຕ່ວ່ານີ້ເມື່ອກ່ອນເນາະ ປະມານ 4-5 ປີຫຼັງ ໃຫຍ່ອີ່ຫຼີ ກວ່າຊິໃຫຍ່ສ່ຳນີ້ຕ້ອງໃຊ້ເວລາຢ່າງໜ້ອຍກວ່າ 200 ປີທຸກຄົນ ເສຍດາຍມັນ. ນີ້ຄືເສດເຫຼືອເນາະ ເສດເຫຼືອທີ່ໄມ້ເຂົາປາດ ອັນນີ້ກໍບອກກັບໄປນີ້ຍັງດີໆເລີຍ ເຫັນບໍ່ ມັນບູດ ອັນນັ້ນມັນລະເປື່ອຍໝົດລະ ຍັງດີໆເລີຍ ເສຍດາຍ. ມັນເປັນປ່າຂອງມັນຕິ ຄືເປັນສວນເຮົາປູກເລີຍເນາະ. ບໍ່ວະ ສວນ ເຮົາປູກໄວ້ເດ້ ແຕ່ສະໄໝກ່ອນ. ບ່ອນປ່າຂອງມັນແຫຼະ. ໂອ້ຍ ຕອນຮຽນຢູ່ໂຮງຮຽນຊົນເຜົ່ານີ້ ໝູ່ເຂົາຕົວະ ຄືວ່າແຖວໆ ໄປເກັບຜັກໄປ ໄປເກັບສວນຜັກຂອງແມ່ເຖົ້າຂອງເຮົານີ້ ສຸດທ້າຍບໍ່ແມ່ນເດ້ ເປັນລັກຂອງເຂົາ. ໄປປູກຢູ່ເຮືອນງາມສຸດແລ້ວ. ໄປ. ທາງເດີນນີ້ເນາະ ມັນລຶກເດ້. ອັນນັ້ນຕົ້ນໄມ້ນ້ອຍ. ຈັກໂມງຮະ? ເພິ່ນກັບໄປນີ້ຢູ່ພຸ້ນນະເນາະ. ຫື? ເພິ່ນກັບໄປນີ້ຢູ່ພຸ້ນນະ. ໄມ່ທັນ ໄມ່ທັນ. ຄືລືມອະທິບາຍເນາະ ເວລາເຂົ້າປ່າມາບໍ່ມີໄຟ ບໍ່ມີແມ່ນຫຍັງຈັ່ງນີ້ນີ້ ສຳລັບເຕັ້ນເນາະ ສຳລັບເຕັ້ນ ສຳລັບກົງນີ້ກິນໄດ້ເນາະ ເພາະມັນບໍ່ມີເລືອດ ກົງເຕັ້ນ. ເຕັ້ນຢູ່ໃນທ້ອງ ເຕັ້ນຢູ່ໃນທ້ອງ ກິນໄດ້ສົດໆເລີຍທຸກຄົນ. ລົດຊາດຂອງມັນກໍຄ້າຍໆກັບກຸ້ງນັ້ນແຫຼະ ກໍກຸ້ງ ອັນນີ້ກໍເນາະ. ຍອດ. ສະຫຼຸບວ່າມື້ນີ້ບໍ່ໄດ້ຫຍັງເນາະ. ໂອເຄທຸກຄົນ ຕອນນີ້ເຮົານັ່ງພັກຜ່ອນຢູ່ເນາະ ຫຼັງຈາກທີ່ເດີນປ່າມາໄດ້ພໍຫຼາຍຊົ່ວໂມງເຕີບແລ້ວແຫຼະ ແຕ່ວ່າມື້ນີ້ຄືວ່າຈັ່ງໃດ ບໍ່ໄດ້ມີຫຍັງ ບໍ່ເຫັນຫຍັງນະ ແບບພໍດີມັນເປັນຊ່ວງທີ່ພະອາທິດ ບໍ່ແມ່ນພະອາທິດ ເດືອນເນາະ ເດືອນກຳລັງອັນນັ້ນນະ ມັນແຈ້ງໂພດເນາະ ສັດກໍເລີຍບໍ່ອອກມາຫາກິນເນາະ ກໍເລີຍວ່າບໍ່ເຫັນມີຫຍັງເລີຍ ເຫັນແຕ່ມີຫຍັງເລັກໆນ້ອຍໆເນາະທຸກຄົນ. ຖືວ່າເມື່ອຍແລ້ວຕອນນີ້ ແລ້ວກໍເດິກແລ້ວເນາະ ປະມານອັນ 9 ໂມງ 9 ໂມງນີ້ເບິ່ງ ພາສາໄທນີ້ຈັກໂມງ ຕີ 1 ຕີ 2 ຕີ 3 ປະມານຕີ 3 ແລ້ວທຸກຄົນ. ບໍ່ແມ່ນ ໂອ້ຍ ຕີ 3 3 ທຸ່ມ 3 ທຸ່ມແລ້ວ. ອ້າວ ລືມ ປະມານ 3 ທຸ່ມແລ້ວທຸກຄົນ ຕອນນີ້ເພິ່ນຢາກນອນແລ້ວເນາະ ເຮົາຊິກັບບ້ານແລ້ວ ດຽວເຮົາຊິຫາເວລາວ່າງໆ ຊິໄປກາງເຕັນນອນປ່າເນາະ ໄປຖ່າຍບັນຍາກາດແມ່ນຫຍັງຢູ່ປ່າໃຫ້ທຸກຄົນໄດ້ເບິ່ງກັນ. ນອນດີ ໂອ້ຍ ບັນຍາກາດ ດີເທີ ມື້ນີ້ບໍ່ໄດ້ເອົາແມ່ນຫຍັງມາ. ໂອເຄ ສຳລັບຄລິບນີ້ຊິມີປະມານນີ້ເນາະ ຄັນຜູ້ໃດມັກແລ້ວກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ແລ້ວກໍສາວຄູ່ເດ້ ມີບໍ່? ມີຊ່ອງອາຄາຍາມີ ຊ່ອງອາຄາຍາມີຕາມໜ້າຈໍໃຫ້ເນາະ ແລ້ວພົບກັນໃໝ່ກັບເຮົາໃນຄລິບຕໍ່ໄປເນາະ ສະບາຍດີ.